ມາພີ່ນ້ອງ ກັບສຸກສະບາຍດີ ມາຫາໂທລະສັບເນາະ ຫຼັງຈາກນ້ຳລົງ ໂຕ່ງກໍພັດໄປ. ນີ້ແຫຼະພີ່ນ້ອງເອີຍ ຕົກໃນນີ້ແຫຼະ. ໂຕ່ງກໍນ້ຳຂຶ້ນສູງມື້ວານ ໂທລະສັບຫຼູດມື. ຂໍໃຫ້ເຫັນເດີເນາະ ໂທລະສັບ ຕົກຫາດອນນີ້. ເລິກເກີນດອນນີ້ກະ ໂອ້ຍ ຕົກດອນນີ້ແຫຼະພີ່ນ້ອງເອີຍ ຕົກໄມ້ຈັບອັນນີ້ແຫຼະ ຫຼູດມື. ໂອ້ຍ ງົມກ່ອນ ຂໍໃຫ້ມັນເຂົ້າໄປໃນຊອກຫຼືບນີ້ ຈົບ. ໂອ້ຍ ແຕ່ວ່ານ້ຳແຮງວານນີ້ພີ່ນ້ອງເອີຍ. ໂອ້ ມີຄົນມາຫາແຫຼະໜໍ່ໄມ້. ໂອ້ ເຂົາຫັກເອົາແຕ່ມື້ໃດວະ? ແມ່ນເຂົາຫາໄປແລ້ວບໍ່? ແມ່ນເຂົາເອົາໄປແລ້ວບໍ່ຈັກ. ກ່ອນອື່ນຫາແຖວອັນກໍໜໍ່ໄມ້ກ່ອນພີ່ນ້ອງ ກ່ອນເຮົາຊິງົມຫາຕຳອັນນີ້. ຂໍໃຫ້ຄ້າງເດີ. ໂທລະສັບບ່າວແມັກມັນກັນນ້ຳຢູ່ດອກພີ່ນ້ອງ ແຕ່ວ່າມັນຊິຄ້າງຢູ່ໃສບໍ່ ບໍ່ຮູ້ ເພາະວ່ານ້ຳມາແຮງໂພດ. ນ້ຳມາແຮງແລ້ວຂີ້ໂຄນອີກ. ໂອ້ຍ ຕອນນັ້ນນ້ຳພັດແຮງເດ້ນີ້. ຈັກຊິປິວໄປທາງໃດ. ຄັນຖົມກໍບໍ່ຮູ້ນະ ເພາະວ່າຂີ້ໂຄນຫຼາຍອີ່ຫຼີ. ບໍ່ມີໂອກາດໄດ້ຄືນແຫຼະພີ່ນ້ອງເອີຍ. ພໍ່ແມັກເປີດໂໝດອັນນັ້ນໄວ້ ໂໝດເຄື່ອງບິນເນາະ. ຄັນບໍ່ເປີດໂໝດເຄື່ອງບິນກໍຊິໃຊ້ອັນຕາມຫາຢູ່ດອກ ໃຊ້ອີເມວຕາມຫາ. ໂອ້ຍເນາະ. ຕອນມັນຊິຊ່ວຍພີ່ນ້ອງເອີຍ. ໂອ້ ໂອ້ ຫຍັງວະ? ໂອ້ຍ ດີໃຈ ນຶກວ່າຢຽບໂທລະສັບ. ໂທຫາກໍບໍ່ໄດ້ພີ່ນ້ອງ ມັນບໍ່ປິດເຄື່ອງດອກ ຄັນແບັດບໍ່ເບິດ. ມັນຍາກແຕ່ນຳເປີດໂໝດເຄື່ອງບິນນັ້ນແຫຼະ. ບໍ່ແມ່ນໄປເປີດໂໝດເຄື່ອງບິນໄວ້. ໂອ້ຍ ເມື່ອຍ ຫຼັງຈາກລອຍນ້ຳວານນີ້ກໍເມື່ອຍ ລອຍນ້ຳເບິດມື້. ບໍ່ຮູ້ຊິພັດມາຮອດພີ້ຢູ່ບໍ່? ມາກໍຕຳແຖວນີ້ນີ້. ຫາງົມເອົາຄືຫອຍນີ້ ຫອຍ. ໂອ້ ຕາມຫາບໍ່ໄດ້ແລ້ວພີ່ນ້ອງເອີຍ. ແອັບຕາມຫາສັນກໍມີຢູ່ພີ່ນ້ອງເອີຍ, ຕາມຫາສັນແລ້ວກໍເປີດໂລເຄຊັນໄວ້ຢູ່, ແຕ່ວ່າເປີດປັກໝຸດໄວ້ຢູ່, ເປີດປຸ່ມໝຸດນະໄວ້ຢູ່. ໂທລະສັບບ່າວແມັກເປີດໄວ້ຄູ່ໜ່ວຍ, ແຕ່ມັນເປີດໂໝດເຄື່ອງບິນເນາະພີ່ນ້ອງ. ເປີດໂໝດເຄື່ອງບິນໄວ້, ຄັນບໍ່ເປີດໂໝດເຄື່ອງບິນໄວ້ນະ ຄືຊິໃຊ້ແອັບຕາມຫາສັນນະ ຄືຊິໄດ້ຢູ່. ຈັກມັນກິ້ງໄປໄກຫຼາຍປານໃດ. ໂອ້ຍ. ດອນນີ້ກໍຫຼົ່ມ. ບໍ່ຮູ້ຊິຢູ່ຈຸດໃດຂອງຮ່ອງອັນນີ້. ຢູ່ກົກໄມ້ກໍແລ້ວຈ້ອຍ. ໂທລະສັບໜ່ວຍນະ ໄປໃສກໍມີສັນຍານພີ່ນ້ອງເອີຍ, ແຕ່ວ່າຢ່າງດຽວກໍຄືເປີດໂໝດເຄື່ອງບິນ. ໂອ້ຍເນາະ. ຄັນພັດມາກໍຊິເຂົ້າດອນນີ້. ດອນນີ້ກໍ ລະດົມຄົນຕາມຫາບໍ່ເນາະ. ພີ່ນ້ອງ ໂທລະສັບບ່າວແມັກເສຍ ຫຼັງຈາກນ້ຳຂຶ້ນມື້ວານນີ້ເນາະ, ບ່າວແມັກມາຢາມໂຕ່ງ ເລີຍໂຕ່ງບ່າວແມັກໄປ, ບ່າວແມັກກໍເລີຍລອຍຕາມຫາ, ນ້ຳມັນພັດແຮງ ຖ່າຍຄລິບນຳ ຕອນນັ້ນກໍເລີຍຫຼຸດມືນະພີ່ນ້ອງ. ລະສັບຫຼຸດມື. ໂອ້ ໂທລະສັບຫຼຸດມື. ເງິນໃນພາຫຼັງກໍມີ 100,000 ພີ່ນ້ອງເອີຍ. ຈັກຊິປິວໄປແຖວໃດ. ລອງນຳລົງອີກກ່ອນຈັກໜ້ອຍໜຶ່ງ. ໂອ້ຍ ພີ່ນ້ອງ ຂອບໃຈຫຼາຍໆເດີ ພີ່ນ້ອງເອີຍ. ນີ້ ເຫັນບໍ່? ອໍ ພີ່ນ້ອງ ໂອ້ຍ ຂອບໃຈຫຼາຍໆ ພີ່ນ້ອງເອີຍ. ເຫັນແລ້ວ ຮະ ຍັງເປີດໄດ້ຢູ່. ນີ້ເປີດໂໝດເຄື່ອງບິນແມ່ນອີ່ຫຼີ. ນີ້ເຫັນບໍ່? ຕົກໄປມື້ໜຶ່ງ ພີ່ນ້ອງເອີຍ ເຫັນແລ້ວ. ມີເງິນ 100,000 ຢູ່ນີ້. ດີແຕ່ມັນຕົກສະພັກນີ້ ມັນຕົກຢູ່ດອນນັ້ນເນາະ ໄຫຼມານີ້. ໂອ້ຍ ຄັນບໍ່ເປີດໂໝດເຄື່ອງບິນນີ້ ພີ່ນ້ອງເອີຍ ຄັນບໍ່ເປີດໂໝດເຄື່ອງບິນໄວ້ນີ້ ບ່າວແມັກໂທຫາ ຫຼືວ່າໃຊ້ຕາມຫາສັນກໍໄດ້. ບ່າວແມັກ ຕອນມັນຕົກເດີ ພີ່ນ້ອງ ມີຄລິບຢູ່ຕອນຕົກກະ ເບິ່ງເດີ ຖ້າເບິ່ງເດີ ຕອນຫຼູດມືເດີ ຕອນຫຼູດມືບໍ່ຮູ້ວ່າມັນ ຕອນນີ້ນ້ຳແຮງອີ່ຫຼີນີ້. ຖ້າເບິ່ງຕອນມັນຫຼູດມືເດີ. ໂອ້ ດີໃຈເດ້ ຫຼູດມືແລ້ວກໍແບບ ມີຄລິບນີ້ບໍ່? ຫຼູດມືແລ້ວກໍປິດປັບໂລດ ຕົກນ້ຳແລ້ວກໍ ໂອ້ ພີ່ນ້ອງເອີຍ ດີໃຈແຮງອີ່ຫຼີນີ້ ບໍ່ເປັນຫຍັງ. ອໍ ແຕ່ວ່າຂີ້ດິນນະ ກັບເງິນນະປຽກ ພີ່ນ້ອງເອີຍ ຂີ້ດິນເຂົ້າແດ່ໜ້ອຍໜຶ່ງ. ໂອ້ຍ ໂທລະສັບບ່າວແມັກຊື້ 10 ປາຍລ້ານ ພີ່ນ້ອງເອີຍ. ໂອ້ຍ ດີໃຈຫຼາຍ ເຫັນຄືເກົ່າ ພີ່ນ້ອງ. ຕົກດອນນີ້ແຫຼະ ດີແຕ່ສີທອງອັນນີ້ມັນຮຸ່ງ ພີ່ນ້ອງ. ສີທອງໆ ອັນທາງຫຼັງມັນຮຸ່ງ ມັນເຫຼື້ອມ ພີ່ນ້ອງ. ນີ້ເຫັນບໍ່? ນີ້ ໂອ້ ສາທຸ ນີ້ພີ່ນ້ອງ ບ່າວແມັກມີແຜ່ນທອງພະຍານາກ ພີ່ນ້ອງ. ນີ້ເຫັນບໍ່? ເຫັນເສີຍ. ບ່າວແມັກໝົດຫວັງແຫຼະ ກຳລັງຊິເມືອ ພີ່ນ້ອງເອີຍ. ກໍເລີຍກັບມາຫາບ່ອນໃກ້ໆ ກັບບ່ອນມັນຕົກ ບ່ອນຕົກນີ້ ບ່ອນນີ້ ບ່ອນມັນເຫັນນີ້ ມັນໄຫຼມາຕຳຕະພັກນີ້ ພີ່ນ້ອງເອີຍ. ແຕ່ວ່າບ່ອນຕົກນະຢູ່ຫັ້ນ ໄຄແນ່ ພີ່ນ້ອງເອີຍ. ເຈົ້າລອກຊ່າງມັນ ນີ້ ນີ້ເດີ ມັນມາຕຳຕະພັກຕົວນີ້ແຫຼະ ມັນບໍ່ໄປໃສເລີຍ ພີ່ນ້ອງເອີຍ. ແມັກປຸ ລົງໄປຫາເລາະທາງປຸ ປຸ. ຕົກນະ ຕົກຢູ່ດອນນີ້ ເຫັນຢູ່ດອນນັ້ນ. ນີ້ຕະພັກຕົວນີ້ ພີ່ນ້ອງ. ດີແຕ່ມັນຈົມຕະພັກນັ້ນ. ຕົກນະຢູ່ດອນນີ້ ນີ້ບ່າວແມັກຈັບໄມ້ຢູ່ວານນີ້. ໂອ້ ດີໃຈເດ້ ພີ່ນ້ອງເອີຍ ສາທຸ. ສົງໄສເພິ່ນຊ່ອຍບໍ່ຈັກ. ນີ້ ບ່າວແມັກຖືຕິດໂທລະສັບໄວ້ຢູ່ຕະຫຼອດເນາະ. ໂອ້ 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 ຄັນບ່າວແມັກບໍ່ເປີດໂໝດເຄື່ອງບິນນີ້ ພີ່ນ້ອງເອີຍ ໃຊ້ແອັບຕາມຫາສັນ ແລ້ວກະຈັບອັນເສັ້ນທາງມາ ມັນກະມາຫາໂທລະສັບໂລດແຫຼະ. ບ່າວແມັກກໍໄປເປີດໂໝດອັນນັ້ນໄວ້ ເປີດໂໝດອັນ ໂໝດເຄື່ອງບິນເນາະ. ຟ້າມັນກະແມບຢູ່ຕອນນັ້ນ ຟ້າຝົນຍັງຕົກຢູ່ນະ. ເຕັມເກີບເລີຍ. ໂອ້ ເສຍດາຍຈົນວ່າ ຊື້ 10 ປາຍລ້ານ ພີ່ນ້ອງເອີຍ. ແຕ່ວ່າບ່າວແມັກມີສີ່ໜ່ວຍເນາະ ບ່າວແມັກກໍເລີຍບໍ່ໄດ້ຄິດອຸກໃຈປານໃດ. ໂທລະສັບບ່າວແມັກນະມີສີ່ໜ່ວຍ ຈິງໆກໍຫົກໜ່ວຍນະ ໃຫ້ຫຼານ ເອົາໃຫ້ຫຼານສອງໜ່ວຍເນາະ ແລ້ວກໍກ້ອງອີກສາມເນາະ. ກ້ອງໂທລະສັບບ່າວແມັກນີ້ ອັນນີ້ກໍຄື DJI Osmo 5 Pro ກໍຄືຖ່າຍຕອນນີ້ເນາະ ແລ້ວກໍ GoPro 5 GoPro 5 ມາ GoPro 10 ກັບ GoPro 12 ເນາະ ທີ່ບ່າວແມັກໄວ້ຖ່າຍຄລິບຢູ່ຕະຫຼອດເນາະ. ໂອ້ຍ ດີໃຈເດ້ພີ່ນ້ອງ ຍັງບໍ່ໄດ້ປິດເຄື່ອງ ພີ່ນ້ອງເອີຍ ຕົກນ້ຳປະມານ 12 ຊົ່ວໂມງບໍ່ ຫຼືຮອດໄດ້ພີ່ນ້ອງ ເພາະວ່ານ້ຳຂຶ້ນວານນີ້ ຕອນຄ່ອນເຊົ້າໆນີ້ ຕອນທ່ຽງໆນະ ເຊົ້າໆນະ ເຊົ້າ ບ່າວແມັກມາຢາມໂຕ່ງຕອນເຊົ້າ ນ້ຳຂຶ້ນເລີຍເນາະ. ຄລິບກໍຢູ່ໃນນີ້ແຫຼະ ຕົກໄປປັບ ມັນບໍ່ບັນທຶກຕໍ່ ຄັນມັນບັນທຶກຕໍ່ເຫັນແລ້ວມັນຕອນມັນຕົກ. ດີໃຈເດີ ນີ້ ຂອບໃຈຫຼາຍໆນີ້ ສາທຸ ເພິ່ນຊ່ອຍບໍ່ຈັກນີ້ ພີ່ນ້ອງ. ບ່າວແມັກເອົາອັນແຜ່ນທອງພະຍານາກເນາະ ໄວ້ທາງຫຼັງເນາະ. ສາທຸ ໂອ້ຍ ຄວາມເຊື່ອອີ່ຫຼີເດ້ພີ່ນ້ອງ ຄວາມເຊື່ອນີ້ບໍ່ເຫັນອີ່ຫຼີເດ້. ໂອ້ ເອີຍ ດີໃຈເດ້. ບາຍບາຍເດີພີ່ນ້ອງເດີ ຄລິບນີ້ກໍເຫັນໂທລະສັບແລ້ວ ຄິດວ່າຊິບໍ່ເຫັນ ນ້ຳຂຶ້ນແຮງອີ່ຫຼີ. ເປີດມາກໍບໍ່ມີບ່ອນນ້ຳເຂົ້າເລີຍພີ່ນ້ອງເອີຍ. ໂອ້ ຄັກອີ່ຫຼີ ໃຄແນ່ ບາຍບາຍນະພີ່ນ້ອງ. ຕອນນີ້ກໍມາຮອດເຮືອນແລ້ວ ຈົມໄປມື້ໜຶ່ງເນາະ ກໍປະມານ 10 ປາຍຊົ່ວໂມງ 12 13 ຫຼືວ່າ 20 ປາຍກໍບໍ່ຈັກ ເພາະວ່າຕອນເຊົ້າບ່າວແມັກໄປຢາມໂຕ່ງເນາະ ນ້ຳຂຶ້ນ ບໍ່ມີບ່ອນນ້ຳເຂົ້າເລີຍພີ່ນ້ອງເອີຍ. ແລ້ວກໍຕື່ນເຊົ້າມາມື້ນີ້ ນ້ຳລົງພີ່ນ້ອງ ແຕ່ວ່າຝົນຍັງຍິບຢູ່. ຄັນຝົນຕົກເລື້ອຍໆນະ ຄັນມັນຖ້ວມຕໍ່ເນື່ອງມື້ໜຶ່ງ ສອງມື້ ສາມມື້ນີ້ ອາດຊິປິວໄປທາງອື່ນ. ເງິນນີ້ປຽກນີ້ ເຫັນບໍ່? ຈັກວ່າເປັນຍ້ອນແຜ່ນທອງອັນນີ້ເນາະພີ່ນ້ອງ ທີ່ເຮັດໃຫ້ເຫັນເນາະ. ສາທຸເດີ ຂອບໃຈຫຼາຍໆ. ແຜ່ນທອງອັນນີ້ບ່າວແມັກເອົາໄວ້ທາງຫຼັງໂທລະສັບເນາະ. ບໍ່ມີບ່ອນນ້ຳເຂົ້າເລີຍພີ່ນ້ອງ. ກ້ອງ ຄັນເປັນບາງກ້ອງນີ້ມົວແລ້ວ ຄັນເປັນບາງກ້ອງນີ້ມົວແລ້ວພີ່ນ້ອງເອີຍ. ບ່າວແມັກເຮັດຕົກມື້ວານນີ້ເນາະ ກໍຊິບ່າວແມັກບໍ່ເສຍດາຍປານໃດ ບ່າວແມັກມັນມີຫຼາຍໜ່ວຍນະ ກໍເລີຍບໍ່ໄດ້ໄຫ້ບໍ່ໄດ້ຮ້ອງ. ເປັນຄົນອື່ນອາດຊິໄຫ້ຊິຮ້ອງເນາະພີ່ນ້ອງ. ແມັກຊິບໍ່ໄດ້ໄຫ້ບໍ່ໄດ້ຮ້ອງນຳ. ຄັນເປັນຫຼານບ່າວແມັກນີ້ ຫຼານບ່າວແມັກວ່າໄຫ້ນຳແລ້ວພີ່ນ້ອງ ໂທລະສັບຕົກເນາະ. ແຕ່ບ່າວແມັກນີ້ມັນມີຫຼາຍ ກໍເລີຍບໍ່ຮູ້ໜ່ວຍຊິຫຼິ້ນເນາະ. ບ່າວແມັກນີ້ ອັນນີ້ກໍກັນນ້ຳພີ່ນ້ອງເອີຍ. ບ່າວແມັກໃຊ້ຊຳຊຸງ ອັນນີ້ຊຳຊຸງ A54 ອັນນີ້ກໍ A54 ພີ່ນ້ອງ. ມັນກໍເລີຍຫຼາຍໜ່ວຍໃຊ້. ອັນນີ້ກໍຊຳຊຸງ S24 Ultra ພີ່ນ້ອງ. ຫາກໍຊື້ ອັນນີ້ຫາກໍຊື້ ອັນນີ້ເລີຍຊື້ດົນແລ້ວພີ່ນ້ອງເອີຍ. ໃຊ້ມາດົນແລ້ວ ກ້ອງກໍແຈ້ງອີກພີ່ນ້ອງເອີຍ. ບ່າວແມັກຄິດວ່າຊິຂາຍອັນຊຳຊຸງນີ້ເດີ ຜູ້ໃດຢາກຊື້ ບ່າວແມັກຊິຂາຍຊຳຊຸງ S24 Ultra ນີ້ເນາະ. ບ່າວແມັກຊິໄປຊື້ Vivo. ໂອ້ ໃຊ້ຄັກອີ່ຫຼີພີ່ນ້ອງເອີຍ ກ້ອງໜ້າກ້ອງຫຼັງແຈ້ງເບິດ. ຕົກນ້ຳມື້ໜຶ່ງ ຕອນຕົກເບິ່ງເດີ ນີ້ຄລິບຕອນຕົກແລ້ວກໍປິດເລີຍນີ້ ຫຼູດມືບ່າວແມັກເລີຍ ໄຫຼ ຜູ້ເບິ່ງໃນຕອນນ້ຳໄຫຼ ຕ້ານຫຍັງກໍບໍ່ຢູ່ຕອນນີ້ນະ ພີ່ນ້ອງເອີຍ. ນ້ຳນະເລິກລິບຫົວໃນນີ້ ພີ່ນ້ອງເອີຍ. ນີ້ເດ້ ແລ້ວກໍໂຕກ້ອງອີກເນາະ ສາມອັນ ບ່າວແມັກກໍເລີຍ ອັນນີ້ໂກໂປຣ 12 ພີ່ນ້ອງເອີຍ ອັນນີ້ໂກໂປຣ 10 ອັນນີ້ ສ່ວນທີ່ບ່າວແມັກໃຊ້ຖ່າຍນີ້ກໍ ໃສ່ ໃສ່ ໂອ້ຍ DJI ພີ່ນ້ອງເອີຍ DJI Osmo 5 Pro ອັນນີ້ເນາະ ກັນນ້ຳທຸກຢ່າງເລີຍນະ ກັນນ້ຳເບິດຄູ່ ທີ່ບ່າວແມັກໃຊ້ກັນນ້ຳເບິດເລີຍເດີພີ່ນ້ອງເດີ. ອັນນີ້ກໍກັນ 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 ກັນນ້ຳເບິດເລີຍນະ. ອັນນີ້ຕົກນ້ຳມື້ໜຶ່ງພີ່ນ້ອງ ໂອ້ ຕົກນ້ຳມື້ໜຶ່ງ. ດຽວເອົາໄປເຊັດນ້ຳກ່ອນ ບາຍບາຍເດີ ຄລິບນີ້ກະຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງ ເບິດນີ້ປະມານ 100 ລ້ານ ກໍປະມານ 150,000 ເນາະ ເທິງກ້ອງໜ່ວຍນີ້ 150,000 160,000 ພຸ້ນແຫຼະ ເບິດນີ້ພີ່ນ້ອງ ລາຄາໂທລະສັບລວມກັບລາຄາກ້ອງ. ບາຍບາຍ.